ເອົາ ມື້ນີ້ພາມາເບິ່ງ ມາຣີວິວເນາະ ສະຖານີລົດໄຟຢູ່ເມືອງໄຊ ແຂວງອຸດົມໄຊເນາະ ພາກເໜືອປະເທດລາວ. ນີ້ກໍເປັນພາບບັນຍາກາດຕອນແລງເນາະ ຢູ່ຕໍ່ໜ້າສະຖານີລົດໄຟນີ້ກໍຈະມີເດີ່ນກວ້າງແບບນີ້ເນາະ ໃຫ້ເຮົາມາຈອດລົດໄວ້ສະດວກສະບາຍເນາະ ບໍ່ວ່າຈະແມ່ນລົດນ້ອຍ ລົດໃຫຍ່ ຫຼືວ່າລົດຈັກເນາະ ກໍມີບ່ອນຝາກລົດໄວ້ຫຼາຍຈຸດຫຼາຍບ່ອນ. ແລ້ວກໍອາຫານການກິນນີ້ຈະຢູ່ທາງດ້ານໜ້າເນາະ ຈະຢູ່ແຖວບໍລິເວນທາງດ້ານນອກ ບ່ອນທີ່ຈະເຂົ້າມາສະຖານີລົດໄຟ ຈະມີຮ້ານເຝີ ຮ້ານຂາຍຂອງກິນ ເຄື່ອງດື່ມເນາະ ມີອາຫານຄົບ ແລ້ວກະມີບ່ອນຝາກລົດຈັກ ຫຼືວ່າລົດໃຫຍ່ກໍມີບ່ອນຝາກໄວ້ເນາະ. ຖ້າວ່າໃຜທີ່ຢາກຈະມາຝາກໄວ້ທາງດ້ານນີ້ກໍໄດ້ເນາະ ຝາກນຳຫ້ອງການຕຳຫຼວດເພິ່ນ ມື້ໜຶ່ງໜ້າຈະ 10,000 ກີບ ຫຼືວ່າ 20,000 ກີບ ບ່າວລາງລືມລະ ກໍເຄີຍໄປຝາກໄວ້ເນາະ. ບໍ່ແມ່ນຄືນໜຶ່ງ 10,000 ກີບ ກະຄືນໜຶ່ງ 20,000 ຝາກລົດໄວ້ຫັ້ນ ຢູ່ຫ້ອງການຕຳຫຼວດເນາະ. ໃຜທີ່ເອົາລົດມາ ເລື່ອງບ່ອນຈອດລົດນີ້ກະຫາຍຫ່ວງເນາະ ມີບ່ອນຝາກໄວ້ສະດວກສະບາຍ ຫຼືວ່າເຮົາຕ້ອງການທີ່ຈະໄປຕ່າງແຂວງກະສາມາດມາຝາກໄວ້ເນາະ ຈັກມື້ກະໄດ້ ເປັນ 10 ມື້ກະໄດ້ເນາະ ຝາກລົດໄວ້ນີ້ນະ. ຢູ່ຕໍ່ໜ້າສະຖານີນີ້ກະມີຕູ້ ATM ທະນາຄານການຄ້າເນາະ ໃຜທີ່ບໍ່ໄດ້ມີເງິນສົດ ກະສາມາດມາກົດເອົາເງິນສົດໄດ້ ຫຼືວ່າມີຫ້ອງນ້ຳໃຊ້ພ້ອມເນາະ. ຫ້ອງນ້ຳກະຈະຢູ່ທາງດ້ານນັ້ນ ມີຫ້ອງນ້ຳສະດວກສະບາຍຢູ່ນີ້ນະ ມີການອຳນວຍຄວາມສະດວກຫຼາຍຢ່າງ ເພາະວ່າຈະເປັນສະຖານທີ່ຈອດລົດ ຫຼືວ່າຫ້ອງນ້ຳ ຫຼືວ່າເລື່ອງອາຫານການກິນກະມີຄົບເນາະ. ມື້ນີ້ຈະເດີນທາງໄປເມືອງຮຸນເນາະ ຈະກັບບ້ານ ກໍເລີຍວ່າມາແວະມາຣີວິວໃຫ້ເບິ່ງໃຫ້ຊົມໜ້ອຍໜຶ່ງ. ແລ້ວກໍເລື່ອງທີ່ເຮົາຈະມາຊື້ປີ້ເນາະ ຊື້ປີ້ຢູ່ສະຖານີລົດໄຟນີ້ນະ ໃຜທີ່ຈະເດີນທາງໄປຕ່າງເມືອງຕ່າງແຂວງນີ້ ແນະນຳໃຫ້ຊື້ປີ້ລ່ວງໜ້າ 3 ມື້ຈະດີກວ່າ. ຖ້າວ່າເຮົາຈະຕັ້ງໃຈທີ່ຈະມາຊື້ປີ້ຢູ່ນີ້ນີ້ ຢ້ານປີ້ມັນຈະໝົດ ຢ້ານຈະເຕັມກ່ອນນະ. ຕ່າງຈາກເມື່ອກ່ອນນະ ເມື່ອກ່ອນນີ້ເຮົາສາມາດມາຊື້ປີ້ຢູ່ສະຖານີໄດ້ເລີຍ ເພາະວ່າບໍ່ມີຄົນມາຂີ່ລົດໄຟຫຼາຍເນາະ ບໍ່ມີຄົນເດີນທາງຫຼາຍ. ແຕ່ວ່າປັດຈຸບັນນີ້ມີຄົນເດີນທາງຫຼາຍແລ້ວ ເຮົາຈະມາຊື້ປີ້ຢູ່ສະຖານີລົດໄຟນີ້ ຄິດວ່າຢ້ານປີ້ມັນຈະໝົດກ່ອນນະ. ແນະນຳໃຫ້ຈອງປີ້ໄວ້ລ່ວງໜ້າເນາະ ຈັກ 2-3 ມື້ຈະດີກວ່າ ເພື່ອຄວາມສະດວກສະບາຍຂອງເຮົາເນາະ. ກໍປະມານນີ້ເນາະ ແຖວບໍລິເວນນີ້.